ເຈົ້າ ສະບາຍດີ ສະບາຍດີ FC ສະບາຍດີພີ່ນ້ອງທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ໃຫຍ່ໄພ 59 ເດີ. ຕອນນີ້ກະມານ້ຳກັດຈໍລະປາພີ່ນ້ອງ ມາຮອດແລ້ວ ເຮົາກະລົງລົດກັບຂຶ້ນມາ ມາຖ່າຍຮູບທາງເຂົ້າໃຫ້ພີ່ນ້ອງເບິ່ງ. ງາມໆ ຢູ່ນີ້ ທຳມະຊາດ ນີ້ເດ້ ເຫັນບໍ່? ນ້ຳກັດຈໍລະປາ ເທື່ອທີສອງແຫຼະ ພໍ່ໃຫຍ່ໄພມາ ມາປີ 2019 ໃຫ້ມາອີກ. ອັນນີ້ ນ້ຳກັດຈໍລະປາ ໂອເຄ. ຖ່າຍໃຫ້ ຮອດແລ້ວພີ່ນ້ອງເອີຍ ອາດຊິເຂົ້າໄປເບິ່ງອັນບ່ອນນັ້ນເຊັກອິນເຂົາເຈົ້າ ງາມໆເດ້. ເບິ່ງດູນີ້ ບ່ອນເຊັກອິນ ບິວດິງເຂົາເຈົ້າ. ມີອັນຕ່ຳຫູກຂອງຊົນເຜົ່ານະ ຊົນເຜົ່າຂະມຸ ເພິ່ນວ່າເຂົາເຈົ້າມັກຕ່ຳຫູກເດ້. ຄົນລາວເຮົາກະ ລາວລຸ່ມກະຕ່ຳຄືກັນ ແຕ່ວ່າບໍ່ຄືຄົນທາງເໜືອ ທາງເໜືອເຂົາເຈົ້າມັກຕ່ຳຫູກຫຼາຍ. ງາມໆ ສຸດຍອດ. ເຂົາເຈົ້າເຮັດຄັກໆ ອັນນີ້ທາງເທິງ. ອັນນີ້ກະແນວຕ່ຳ ຕ່ຳຜ້າແພຄືກັນ ຫຼືວ່າແມ່ນຫຍັງ? ນີ້ ບໍ່ແມ່ນ ວ່າແນວເຂົາເຈົ້າມາຕັ້ງເອງຊື່ໆ. ສຸດຍອດ ສຸດຍອດ. ອັນນີ້ເຄົາເຕີເຂົາເຈົ້າພີ່ນ້ອງ ມາເຊັກອິນຢູ່ນີ້. ຄັກຫຼາຍພີ່ນ້ອງເອີຍ ນີ້ຕົ້ນໄມ້ເຂົາເຈົ້າປູກງາມໆ ຂຽວງາມ. ອາດຊິພາເລາະຫຼາຍບ່ອນຢູ່ດອກ ຊິເຮັດຫຼາຍຄລິບຢູ່ ຊິໄປຂຶ້ນ ໄປຍ່າງຄັນໄດ ຄັນໄດເຂົາເຈົ້າເອົາເຊືອກເຮັດ ໄປບ່ອນນ້ຳຕົກ. ຕອນມາປີ 2019 ຈ່າຍ 60 ພັນບໍ ດຽວນີ້ມັນຄືຊິແພງກວ່າຫັ້ນແຫຼະ ປະມານນັ້ນພີ່ນ້ອງ. ອັນແມ່ນບ່ອນຫ້ອງເຊັກ ອັນນີ້ກໍແຜນທີ່ບ່ອນໄປຫຼິ້ນພີ່ນ້ອງ ເຂົ້າມາຮອດ ອັນນີ້ບ່ອນໄປຫຼິ້ນໄປທ່ຽວ ມີບ່ອນໄປຫຼາຍຢູ່ເດ້. ໄປ ບາດນີ້ພາຍ່າງ ພີ່ນ້ອງເອີຍ ມານີ້ຍ່າງເບິ່ງທຳມະຊາດພີ່ນ້ອງເອີຍ ມັນງາມ ຕົ້ນໄມ້ ອັນໃດກໍງາມໆ ຕົ້ນໄມ້ຕົ້ນຕອກ. ແລ້ວກໍທາງເຂົ້າ ຕົ້ນໄມ້ໄຜ່ງາມໆ ຂອບໃຈເດີ. ນ້ຳກັດຈໍລະປາ. ບາງເທື່ອກໍຊິນອນຢູ່ນີ້ພີ່ນ້ອງເອີຍ ຖ້າແມ່ນເຂົາເຈົ້າກໍໄປສົ່ງຢູ່ ຄັນຜູ້ດຽວກໍ 300,000 ກີບ ອອກໄປ ໄປນອນຢູ່ອັນເມືອງໄຊກໍຊິໄດ້ດີຢູ່ ຢູ່ນີ້ມັນ ເພາະວ່າໂຮງແຮມມັນແພງ ບ້ານພັກຢູ່ພີ້ລ້ານປາຍຂຶ້ນໄປ ລ້ານສາມບໍ ເຂົາເວົ້າ ເຊົ່າຢູ່ນອກມີແຕ່ 130,000 ບ່ອນພໍ່ໃຫຍ່ໄພນອນຄືນນີ້ ຖືກກວ່າຫັ້ນກໍມີ. ມານອນຢູ່ນີ້ ເຮົາຈ້າງລົດອອກໄປ 300,000 ຜູ້ດຽວກໍໄດ້ ຖ້າມີຄົນຂີ່ນຳກໍປັນກັນ. ຢູ່ນີ້ເຂົາເຈົ້າເຮັດຈັ່ງຊັ້ນເດ້ 100,000 ກໍໄປຜູ້ດຽວກໍ 100,000 ຖ້າໄປຫຼາຍຄົນກໍປັນກັນ ສອງຄົນກໍປັນເຄິ່ງເນາະ. ຄືມານີ້ຫ້າຄົນ 300,000 ກໍເສຍຜູ້ໜຶ່ງ 60,000 ເປັນຈັ່ງຊັ້ນເດ້. ມີແຕ່ແບບຮັບເໝົາ ຖ້າເຮົາມີໝູ່ມານຳກັນຫຼາຍຄົນກໍບໍ່ແພງ 10 ຄົນກໍຖືກແຕ່ຜູ້ໜຶ່ງ 10,000 ເນາະ ບໍ່ແມ່ນ 10 ຄົນຜູ້ໜຶ່ງ 30 ຊັ້ນ. ອັນນີ້ມັນທາງເຂົາເຈົ້າ ທາງຂີ່ລົດຖີບ ພີ່ນ້ອງ ເຂົາເຈົ້າມີລົດຖີບໃຫ້ເດ້. ຖ້າເຮົາເຊົ່າເດ້ ທາງ bicycle lane ຖ້າເຮົາເຊົ່າອັນຫ້ອງ ເຂົາເຈົ້າມີລົດຖີບຈອດຕອນໜາວ ບ່ອນເຮົາພັກ. ຊິພາມາເບິ່ງເຂົາເຈົ້າດຳນາ ພີ່ນ້ອງ ມາຖາມເຂົາເຈົ້າດຳນາ ເຂົາເຈົ້າດຳນາຕະຫຼອດເລີຍ ປີໜຶ່ງຈັກເທື່ອວະ. ຢູ່ທຳມະຊາດ ພີ່ນ້ອງເອີຍ. ໃຜບໍ່ມັກຈັ່ງຊີ້ກໍແມ່ນບໍ່ຈັກແນວຊິວ່ານຳເດີ. ພະຍາໄພນີ້ຢູ່ໃນເມືອງມາ 40 ກວ່າປີແລ້ວ ເກີດແລ້ວ ເກີດໃນເມືອງ ມາເຫັນຈັ່ງຊີ້ນະ ມັກແທ້ໆ ຄືວ່າມີຊີວິດຊີວາ. ຍ່າງໄປ ໂອ້ ໂອ້ ເປັນຂີ້ຕົມ ເປັນນ້ຳ. ສະບາຍດີ. ດຳນາເນາະ ດຳປີໜຶ່ງຈັກເທື່ອລະນາ? ສອງເທື່ອບໍ່? ສອງເທື່ອ. ເຂົ້າຫຍັງ? ເຂົ້າໄກ່ນ້ອຍບໍ່? ບໍ່ແມ່ນ. ລົມດີເນາະ ແຕ່ຊິງາມ ສະອອນ. ໃນໄຮ່ນາເຂົາເຈົ້າ ເພິ່ນເຂົາເຈົ້າດຳມາຫຼາຍ ກ່ຽວແລ້ວກໍດຳຕໍ່ອີກ. ດຳດຽວນີ້ກໍເດືອນ 4 ເດືອນ 5 ພຸ້ນແຫຼະ ກ່ຽວອີກເນາະ ເດືອນ 5. ຢາກດຳນຳຢູ່ ເຄີຍຢູ່ ເຄີຍດຳນານະ ຫຼາຍ 40 ກວ່າປີແລ້ວ ເຄີຍເຮັດນາ. ໄຮ່ນາເຂົາເຈົ້າຢູ່ພີ້ ມັນບໍ່ໄດ້ໄຮ່ໃຫຍ່ເດ້ພີ່ນ້ອງ ພໍເຮັດນະ ຕາມໜ້າດິນ ໜ້າດິນບໍ່ພຽງ ດິນສູງຂຶ້ນໄປ ສູງຂຶ້ນໄປກໍເຮັດໄຮ່ນາສູງ ສູງຂຶ້ນໄປນຳດິນ ນາ ເຂົາເຈົ້າຮ້ອງນາບັນໄດ. ເວລາເຂົ້າມັນຂຽວແລ້ວ ຫຼືວ່າຍາມກ່ຽວ ມັນສີເຫຼືອງໆ ລະງາມໆ ເຫັນເຂົາເຈົ້າຖ່າຍພາບໄປເບິ່ງ. ໂອເຄ ຂອບໃຈເດີ. ນັ້ນບໍ່ພີ່ນ້ອງ ນາ ພວກນາເຮັດໃນພູນະ ເຂົາເຈົ້າເອົານ້ຳຂຶ້ນໃສ່ບ່ອນສູງ ສູງກວ່າໝູ່ນະ ເປັ່ງລົງມາຊີ້ເລີຍ ບ່ອນສູງເປັ່ງໃສ່ບ່ອນຕ່ຳ ໄຫຼລົງໄປ. ກ້າເຂົາເຈົ້າຕ່ຳໆ ເບິ່ງດູພີ່ນ້ອງ ຖາມເຂົາເຈົ້າວ່າເຂົ້າໄກ່ນ້ອຍ ເຂົາເຈົ້າວ່າບໍ່ແມ່ນ. ເຂົາເຈົ້າເຮັດແລ້ວຫຼາຍເລີຍນາເຂົາເຈົ້ານີ້ ຫຼາຍໄຮ່ເລີຍ ເບິ່ງດູ. ຊົນເຜົ່າກະມຸ ພີ່ນ້ອງເອີຍ ເຂົາເຈົ້າຢູ່ຈັ່ງຊີ້ ມັນຂຶ້ນກັບນ້ຳກັດຈໍລະປາບໍ່? ບໍ່ໄດ້ຖາມເຂົາເຈົ້າ ຫຼືວ່າເປັນສ່ວນຕົວຂອງເຂົາເຈົ້າ. ມັນກໍຊິຂຶ້ນກັບນ້ຳກັດຈໍລະປາແຫຼະ ເພາະວ່າມັນຢູ່ນີ້ ຕາມພະຍາໄພ ຊິຖາມເຂົາເຈົ້າເບິ່ງຢູ່ ເລື່ອງໄຮ່ນາ ນາບັນໄດ. ອັນນີ້ເຮືອນເຂົາເຈົ້າກໍໄດ້ ເຮືອນຊົນເຜົ່າ ຊົນເຜົ່າກະມຸ ພີ່ນ້ອງເອີຍ. ເຮືອນຊົນເຜົ່າກະມຸມັນຈັ່ງຊີ້ແຫຼະ ຄືເຮືອນຄົນລາວລຸ່ມ ເຂົາເຈົ້າເປັນເຮືອນສອງຊັ້ນເນາະ ແຕ່ວ່າບາງບ່ອນກໍພື້ນກໍສູງຄືເຮືອນຄົນລາວລຸ່ມ ບາງບ່ອນກໍຕ່ຳຈັ່ງຊີ້ແຫຼະ ແຕ່ວ່າສອງຊັ້ນ. ເຮືອນຄົນມົ້ງອະ ຄົນລາວສູງເຮືອນຊັ້ນດຽວ ຂະມຸລະຢູ່ຈັ່ງຊີ້ ເຂົາເຈົ້າກໍມີ ບ່ອນເຂົາເຈົ້າມີງານມີຫຍັງນະ ເຂົາເຈົ້າເຕັ້ນ ເຕັ້ນຂ້າມໄມ້ ອັນນີ້ເຄື່ອງເສບເຂົາເຈົ້າ ເຂົາເຈົ້າເອົາໄມ້ ໄມ້ໄຜ່ ໄມ້ຫຍັງມາກະ ອັນນີ້ມີແລ້ວເປັນໄມ້ ເຂົາເຈົ້າກໍເຕັ້ນຂ້າມໄປຂ້າມມາຊັ້ນໄວ້ ຕາມເຫັນໃນພາບ. ແຕ່ສົນໃຈເດ້ພີ່ນ້ອງ ເບິ່ງດູນັ້ນ ນ້ຳເຂົາເຈົ້າ ເຂົາເຈົ້າເປັ່ງມາແຕ່ພູ ກໍໄຫຼໄປພຸ້ນ ມັນໄຫຼທາງເທິງໄຮ່ນາເລີຍ ກໍໄຫຼລົງເປັ່ງໃສ່ໂຕໄຮ່ນາໂຕຕ່ຳ ມົວແຕ່ສະ ຄືບ້ານເຮົາສະນ້ຳ ເອົາກະໂຊະສະ ສະໄໝແຕ່ກີ້ ເຂົາເຈົ້າລະສະບາຍສະບາຍ ນ້ຳກໍໃສງາມ. ແນວເຮືອນຊານເຂົາເຈົ້າກໍໄດ້ ໃສງາມ ງາມນ້ຳ ພີ່ນ້ອງເບິ່ງດູນະ. ໃຈສະອອນ. ເຮືອນແຖວນີ້ຕິ ເຖົ້າອັນຢູ່ນາມາເຮັດ ມາສ້າງໜັງເລື່ອງອີ່ສັງ ເຮືອນຈຳພວກນີ້ແຫຼະ ສ້າງໜັງມີເລື່ອງໜຶ່ງນະ ເຂົາເຈົ້າເລື່ອງລາວມາແລ້ວລາວຫຼົງ ຫຼົງປ່າຫຼົງຫຍັງ ໄປເຈີຜູ້ສາວຈັ່ງໃດ ບໍ່ ເຂົາ ພໍ່ໃຫຍ່ໄພກໍບໍ່ຈື່ວ່າຊັ້ນ ເບິ່ງແຕ່ຕົ້ນໆ. ສະບາຍດີ. ປູກຜັກປູກໝີ່ກໍງາມໆ ພີ່ນ້ອງເອີຍ ເຂົາເຈົ້າບໍ່ໄດ້ໃສ່ປຸ໋ຍບໍ່ຈັກ ຜັກນີ້ດິນມັນງາມ ແລ້ວເຮືອນເຂົາເຈົ້າ ໜ້າສົນໃຈເດ້. ມີຄົນຢູ່ ມີຄົນຢູ່ຢູ່ບໍ່ເຮືອນ? ບໍ່ມີ. ໂຕນີ້ມີ? ໂດຍ. ອໍ ໂຕນີ້ມີ ຢູ່ຫັ້ນກໍ ອໍ ໂຕນີ້ມັນຂຶ້ນກັບອັນນ້ຳກັດຈໍລະປາບໍ່? ອໍ ກົກໝາກມ່ວງກໍມີພີ່ນ້ອງ ກົກໝາກມ່ວງ. ມັນກໍເປັນພາກສ່ວນອັນໜຶ່ງ ມາໃຫ້ຄົນທ່ອງທ່ຽວເນາະ ຂຶ້ນກັບນ້ຳກັດຈໍລະປາ ເຮືອນຊານມັນນີ້. ລັກສະນະນີ້ ສະອອນນ້ຳພີ່ນ້ອງເອີຍ ນ້ຳຈະມາໃສງາມແທ້. ເຂົາເຈົ້າບໍ່ໄດ້ອາບນ້ຳຂີ້ຕົມຄືເຮົາເດ້. ຄົນທາງເໜືອນີ້ ນ້ຳຫ້ວຍນ້ຳຮ່ອງຫັ້ນໃສໆ ນ້ຳໝາກຂີ້ຫີນ. ທາງນີ້ກໍຂຶ້ນໄປ ໄປທ່ຽວພຸ້ນແຫຼະ ໄປບ່ອນນ້ຳຕົ້ນຕາດໄປຫຍັງພຸ້ນພີ່ນ້ອງ ມີຫ້ອງເຮືອນພັກໄປນຳແຖວນີ້ນະ. ພໍ່ຍາໄພເຄີຍນອນຢູ່ແຖວ ມາແລ້ວຊິພາມາຍ່າງອີກເນາະ ຊິພາໄປຍ່າງທາງນີ້ຊະກ່ອນ ຍ່າງໃຫ້ມັນທົ່ວມາແຫຼະ. ສຳລັບຄລິບນີ້ກໍຄືຊິຍາວພໍສົມຄວນພີ່ນ້ອງເອີຍ ຊິຈົບໄວ້ພຽງເທົ່ານີ້ເດີ. ຖ້າມັກກໍຢ່າລືມກົດໄລກົດແຊ ກົດຕິດຕາມໃຫ້ພໍ່ຍາໄພແດ່ເດີ. ເຈີກັນຄລິບໜ້າເນາະ ໂອເຄ ບາຍບາຍ.